ສະບາຍດີ ສະບາຍດີທ່ານຜູ້ຊົມ ສະບາຍດີ. ພາບບັນຍາກາດໃນຍາມເຊົ້າຢູ່ທີ່ໝູ່ບ້ານເຜົ່າຕົງເຫຼືອງເນາະ ພີ່ນ້ອງເອີຍ ທຸກຄົນໄດ້ເຫັນທີ່ວ່າພວກເຮົາໄດ້ອະນາໄມໃຫ້ແມ່ເຖົ້າແພດ ຫຼາຍທ່ານກໍຄົງຈະດີໃຈເນາະ ເພາະວ່າເປັນຫ່ວງເປັນໃຍແມ່ເຖົ້າແພດເຮົາ ພີ່ນ້ອງເອີຍ ເພາະວ່າເພິ່ນເປັນຄົນທີ່ບໍ່ມີພິດບໍ່ມີໄພຕໍ່ສັງຄົມ ຕໍ່ຄົນເຮົາ ພີ່ນ້ອງ ວ່າຊັ້ນຊະເນາະ. ບໍ່ມີພິດບໍ່ມີໄພຕໍ່ຜູ້ໃດເລີຍພີ່ນ້ອງ ແຕ່ເປັນພິດເປັນໄພຕໍ່ທຳມະຊາດພີ່ນ້ອງເອີຍເນາະ. ເລື່ອງບ່ອນໃດແຫ້ງນີ້ມັກຂະໜາດພີ່ນ້ອງເອີຍ ໄຟໄປຈູດພີ່ນ້ອງເອີຍ ເພິ່ນອະນາໄມພີ່ນ້ອງເນາະ ຈັ່ງຊັ້ນແຫຼະ. ອັນນີ້ກໍຕັດພາບມາທີ່ເຮືອນທີ່ກຳລັງສ້າງຂຶ້ນທຸກວັນທຸກວັນພີ່ນ້ອງເນາະ. ກໍຖືວ່າກ່ອນຈະເຂົ້າເນື້ອໃນ ຖືວ່າກໍຈະສະເໜີຈຸດປະສົງໃຫ້ທຸກທ່ານໄດ້ຮັບຮູ້ໃນການທີ່ວ່າເປີດຄລິບນີ້ເນາະ ກໍຄືຈະໄດ້ເອົາໝາກພ້າວເນາະພີ່ນ້ອງ ໃຫ້ທາງທຸກຄົນທີ່ວ່າໄດ້ກິນເນາະ. ຕອນນີ້ເຂີຍເພິ່ນກໍອະນາໄມພີ່ນ້ອງເອີຍ ອະນາໄມ ອັນນີ້ກໍບ່າວບຸນນຳກັບເຂີຍເພິ່ນອະນາໄມລຽບຮ້ອຍມື້ວານນີ້ພີ່ນ້ອງເນາະ. ກໍບໍ່ທັນແລ້ວ ເພາະຝົນຕົກຊັດລົງມາອີກພີ່ນ້ອງເອີຍເນາະ. ກໍໄດ້ອອກໄປ ອັນນີ້ກໍຈະໄດ້ເຫາະອອກໄປ ອັນນີ້ກໍ ໂອ້ ໂລ່ງອົກໂລ່ງໃຈໄປເລີຍພີ່ນ້ອງເອີຍເນາະ. ອັນນີ້ກໍນາຍຊ່າງບ່າວບຸນນຳໂຍນໄມ້ລົງມາ ກໍຖືວ່າຫັກພີ່ນ້ອງເອີຍ ຫັກແລ້ວກໍເອົາມາຕໍ່ ຕໍ່ແລ້ວມັນຍັງມີຂໍ້ຕໍ່ອັນດຽວ ຕໍ່ແລ້ວລືມເບິ່ງລຸ່ມພີ່ນ້ອງ ເປັນຕໍ່ຂຶ້ນທາງເທິງພຸ້ນພີ່ນ້ອງເອີຍ. ໂອ້ຍ ນາຍຊ່າງ ນາຍຊ່າງເມື່ອຍຫຼາຍວ່ານີ້ເນາະ. ນີ້ ອັນນີ້ທາງເຂີຍເພິ່ນກໍເອົາແຜ່ນປ້າຍນີ້ມາຕໍ່ເປັນແງບ. ໂອ້ ສຸດຍອດພີ່ນ້ອງ ມີຄົນຊ່ວຍເນາະ ຂອບໃຈນຳນ້ອງເຂີຍເດີ. ເພິ່ນວ່າ ເບິ່ງ ລອງເປີດໃຫ້ FC ເບິ່ງດູອັນນັ້ນນະ. ແມ່ເຖົ້າແພດລ້າງໜ້າແບບສະບາຍເລີຍບັດນີ້ ເປີດຂຶ້ນມັນລ້າງໃຫ້ເອງ ປຽກທັງໜ້າປຽກທັງເຄື່ອງ ພີ່ນ້ອງເນາະ. ສີກໍສະອາດສະອ້າງເດ້. ໂອ້ຍ ເຂີຍເພິ່ນເອົາມາປະຫັ້ນແລ້ວກໍຈູດເນາະ ແລ້ວໄປໄວ້ພຸ້ນແດ່ພີ່ນ້ອງເອີຍ. ນີ້ ພຸ້ນ ປາດໂທ້ ກິນໝາກພ້າວບໍ່? ກິນໝາກພ້າວບໍ່? ເປບລາວ ເບີເປບລາວ ເບີ ໂອ້ ເບີແທ້. ມາ ໄປເອົາຫັ້ນ ບັນດາ ບ່າວບຸນນຳກໍກິນໜ້ອຍໜຶ່ງ ເພາະສາວນົກນຳພາໃຫ້ກິນພີ່ນ້ອງເອີຍ. ນ້ອງ ໄປເອົາໝາກພ້າວໃຫ້ອັນນັ້ນກ່ອນ. ເບິ່ງ ໃຫ້ເພິ່ນໄປເອົາເນາະ ຈັບເປັນບໍ່? ເຮີ້ຍ ເອີຍ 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 ເອົາພ້າວ ແລ້ວກໍດັກບອກທາງພໍ່ຈັນເດ້ ສົມມຸດອັນນີ້ແບບບໍ່ຮູ້ນະ ເຮີ້ຍ ເອີຍ ເອີຍ ເອົາພ້າວ ຊຸມແບບບໍ່ຮູ້ນະ ແບບກັນໜັກພີ່ນ້ອງເອີຍ. ເຮີ້ຍ ເອົາພ້າວ ມາ ເພິ່ນບໍ່ຮູ້ວ່າແມ່ນຫຍັງເປັນແມ່ນຫຍັງດອກພີ່ນ້ອງເອີຍ ແຕ່ວ່າເພິ່ນເຊື່ອໝັ້ນບ່າວບຸນນຳເນາະ ຄັນວ່າໃຫ້ມາກໍຕ້ອງ ຄືວ່າຕ້ອງມານະພີ່ນ້ອງເອີຍເນາະ. ເພາະວ່າເຮົາບໍ່ເຄີຍທີ່ວ່າຈະທຳລາຍເຂົາເຈົ້າເນາະ ເຂົາເຈົ້າກໍໜ້າຈະຄິດວ່າແມ່ນສິ່ງທີ່ດີທີ່ສຸດແລ້ວແຫຼະນະເນາະ. ມື້ວານນີ້ກໍໄປນັ້ນພີ່ນ້ອງເອີຍເນາະ ນີ້ຊື້ເປັນແສງໜຶ່ງເລີຍພີ່ນ້ອງເອີຍ ເອົາມາໃຫ້ທາງພີ່ນ້ອງເຮົາເນາະ. ອັນນີ້ນີ້ ໝາກພ້າວນີ້ພາສານ້ອງເອີ້ນວ່າຈັ່ງໃດເນາະ? ກໍເອີ້ນໝາກພ້າວຄືກັນອ້າຍ. ຢູ່ປ່າມີບໍ່? ບໍ່ ອ້າຍບໍ່ມີ. ອ້າວ ຍັງບໍ່ມີຫື? ນາທີກໍຍັງຊິມີຢູ່ນ້ອງ ອາດຊິ ອ້າຍຊອກເບິ່ງແດ່. ໂອ້ ພໍດີແລ້ວຊັ້ນ ສ່ຳກັນໝົດແສງດຽວເດ້. ໜ່ວຍ 18,000 ພີ່ນ້ອງເອີຍ ຢູ່ນີ້ມີ 10 ໜ່ວຍ ມີ 10 ໜ່ວຍນີ້ ເຂົາເຈົ້ານັບ ໜຶ່ງ ສອງ ອັນນີ້ແມ່ນເລກຫຍັງ? ໜ່ວຍທີໜຶ່ງ ອັນນີ້ໜ່ວຍທີໜຶ່ງ ໜ່ວຍທີສີ່ ໜ່ວຍທີ 10. ໄປ ບັດນັ້ນລູກຊິພາໃຫ້ກິນເດີ ໄປປ່າພຸ້ນເດີ ປ່າພຸ້ນ ລູກຊິພາໃຫ້ກິນ. ພໍ່ຈັນນະໄປເລີຍ ໄປພຸ້ນເລີຍ. ພໍ່ຈັນນະໄປແລ້ວພີ່ນ້ອງເອີຍ ຍັງຜູ້ໃດນີ້ ກໍຈະເອົາກ່ອນ. ອັນນີ້ແມ່ເຖົ້າແພດບໍ? ແມ່ເຖົ້າແພດເຈົ້າ ແມ່ນຫຍັງວະແບບນີ້ ຈະວ່າແຫຼະ. ບໍ່ເຄີຍກິນຕິ? ມື້ຊ່ວຍເດີ ມື້ຊ່ວຍລູກຊິພາໃຫ້ກິນ. ບອກແມ່ ບອກພາສານ້ອງແມ່ວ່າ ມື້ຊ່ວຍລູກຜູ້ນຳຊິພາໃຫ້ກິນ ບໍ່ແມ່ນໝາກໂມເດ້. ຕາເວັນເພີຫາປໍ ຕາເວັນ ຕາເວັນເພີ ຕາເວັນ ຕາເວັນເພີຫາປໍ ແມ່ນ ຕາເວັນເພີຫາຈອຣ ຢາກະລາຈາ. ບອກໃຫ້ລາວເມືອຖ່າຍຢູ່ເຮືອນເລີຍ. ຈັກເຢິມແກງ. ຈັກເຢິມແກງ. ຈັກເຢິມແກງຕິ. ຈັກເຢິມ ຈັກເຢິມແກງ ແມ່ນບໍ່? ຈັກເຢິມແກງ. ແກງຫຼືແກງ? ແກງ. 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 ຈັກເຢິມແກງ. ເອົ້າ ແກງ ນ້ອງບໍ່ໄດ້ສີແຂ້ວເຕີ ສີແຂ້ວຄືຫຼາຍແທ້ວະ. ນ້ອງກິນໝາກກ້ວຍ. ສີແຂ້ວ ໂອ້ ແຂ້ວດຳໆ ມື້ໜຶ່ງຜົວຈູບ ວ່າກັນໄປພີ່ນ້ອງເອີຍ ສອນໄປນຳ. ບາງອັນນີ້ມັນຂອງຜູ້ເດີ ອັນນີ້ນະ ສາລີມັກໜ້ອຍເດີ ມັກໜ້ອຍນີ້ບໍ່? ມັກອັນນີ້ທີ່ມາເດີ ເອົາເລີຍ ເອົາໜ້ອຍນີ້ນ້ອງນະ ນີ້ ແລ້ວບັດນີ້ຫັ້ນ ຍັງອັນນັ້ນເດ້ເນາະ ນ້ອງໄດ້ແລ້ວ ຍັງເຄີຍ ຍັງອີກຕິກ ແມ່ນແຫຼະ ເຄີຍໜ້ອຍໜຶ່ງ ພໍດີ ກະອີມີຫັ້ນ ນີ້ ອັນນີ້ໃຫ້ຜົວ ຈັບໄປໃຫ້ຜົວເດີ ແລະອັນນີ້ເດີ ອັນນີ້ແມ່ນລູກມົກ ສາວຕິກ ແມ່ເຖົ້າມີ ພໍດີເລີຍເນາະ ຈະແກງຫັ້ນເດ້ ໄປ ໄປໃຫ້ມາທາງແມ່ເຖົ້າມີ ສາວນົກທີ່ເອົາໄປກິນມື້ກີ້ແລ້ວພີ່ນ້ອງ ລົບລະ ລົບງົບປະມານລະ ໄດ້ພຸ້ນລະໜ່ວຍ 10 ໜ່ວຍ. ມື້ວານນີ້ກະເຂົາເຈົ້າກິນມາກ່ອນໄດ້ພີ່ນ້ອງເອີຍເນາະ ເພາະວ່າມາແຕ່ວານນີ້ພີ່ນ້ອງເອີຍ ບໍ່ໄດ້ຖ່າຍຄລິບໃຫ້ໄດ້ເບິ່ງເນາະ. ໂອ້ ໄກ່ເພິ່ນມາກິນນີ້ ໂອ້ ໄດ້ເຈາະອັນນັ້ນອອກກ່ອນ ເພາະຝົນຕົກໃສ່ວານນີ້ ໄດ້ນ້ຳຢູ່ພີ່ນ້ອງເອີຍ. ຈັບສາມໜ່ວຍ ໂອ້ ໜັກເຕີບພີ່ນ້ອງເອີຍ ຈະແກງ ເອີຍ ໝາກພ້າວ ເອົາໜ່ວຍໃດເລືອກເອົາ ລູກຊິຟັນໃຫ້ ເອົາໜ່ວຍໃດ ນັ້ນນີ້ ໂອ້ ຕົວເອງຜູ້ບັກອັນ ຕົວເອງຜູ້ນ້ອຍ ເອົາໜ່ວຍນ້ອຍ ເອົາໜ່ວຍນ້ອຍ ເອົາເນາະ ນີ້ ເອົາໜ່ວຍນ້ອຍນີ້ ໂອ້ຍ ສ່ຳກັນຫັ້ນແຫຼະ ເອົາລູກມຸກ ລູກມຸກເອົາໜ່ວຍນີ້ລູກ ນີ້ ເອົາລູກ ເອົາໜ່ວຍນີ້ ອັນນີ້ໃຫ້ອັນເອື້ອຍຕິກເນາະ ເອົາແມ່ລູກນະ ເອົາໄວ້ຂອງໃຜຂອງມັນກ່ອນລູກ ເລກ 8 ມື້ສວຍອີ່ພໍ່ຟັນໃຫ້ກິນເດີ ກິນຕອນສວຍເອົາເນາະ ຕອນນີ້ມັນຍັງເຊົ້າເດ້ເນາະ ໂທ້ ແມວເພິ່ນພຸ້ນວ່າ ຈັກໂຕລູກມັນນະ? ຫ້າໂຕ ໂອ້ ໂອ້ ອ້າຍບຸນຫຼອດມາແລ້ວນີ້ ອີ່ພໍ່ເອົານີ້ໃຫ້ເດີ ນີ້ໝາກພ້າວ ສ້າງເຖາະ ເອົາເນາະ ໝາກພ້າວ ອ່ອນແທ້ ບັກແຊບເບິ່ງ. ດຶງເອົາ ອັນນີ້ເອົາໄປຖິ້ມ ດຶງເລີຍ ມື້ສວຍລາວຈຶ່ງຜ່າ ຫຼືວ່ານ້ອງຜ່າເປັນບໍ່? ເປັນ ເປັນລະ ເປັນລະຜ່າເຄິ່ງ ລະກະແມ່ນເອົາບ່ວງຂູດລະກິນໄດ້ເດີ ແຊບ ແຊບ ອັນນີ້ເອົາໄປຖິ້ມ ຖິ້ມໃສວະ ຖິ້ມພີ້ກະໄດ້ເນາະ ຖິ້ມກອງຂີ້ເຫຍື້ອ ລົດເອົາໄປຈອດຢູ່ພຸ້ນພີ່ນ້ອງ ເພາະວ່າບ່າວບຸນນຳຄາດກະວ່າຝົນຕ້ອງຕົກເນາະ ເພາະວ່າຢ້ານໄໝ້ແດ່ ຢ້ານມັນມີນ້ຳຍ້ອຍມາໃສ່ ໂອ້ຍ ໄປປ່າພຸ້ນ ເປັນດັ່ງທີ່ຄິດແທ້ພີ່ນ້ອງເອີຍ ຝົນກະກະໜ່ຳມາ ໂອ້ ຢ່າງໜັກເລີຍ ເມື່ອຄືນນີ້ເນາະ ໂອ້ ຈະໄດ້ກຽມມ້ຽນແກັດດີໆກ່ອນ ປຽກໝົດແລ້ວນີ້ ເອົາໄວ້ຕໍ່ເຜິ້ງນີ້ ໂອ້ ສາລີເພິ່ນຊິຜ່າແລ້ວຕິ. ໂອ້ ເບິ່ງອັນນີ້ກ່ອນ ມີອັນນັ້ນບໍ່ ແມງແຄງບໍ່? ແຕ່ລະມື້ບໍ່ມານຳຕ້ອງມາສັ່ນ ພີ່ນ້ອງ ໄດ້ມື້ລະໂຕສອງໂຕ. ບໍ່ມີ. ໂອ້ ບໍ່ມີ. ໂອ້ ເພິ່ນພາກິນລະ ສາລີເພິ່ນພາກິນລະ. ໂອ້ ເປັນແລ້ວເນາະ ສາລີນະເນາະ. ເປັນແລ້ວ. ຜ່າບໍ່? ຜ່າບໍ່? ຜ່າໃຫ້. ເພິ່ນຢາກກິນວ່າຊັ້ນ. ດຽວຊິຜ່າໃຫ້ແມ່ເຖົ້າແພດກ່ອນ. ຖ້າແມ່ເຖົ້າແພດແດ່ ຖ້າໃຫ້ແມ່ເຖົ້າອັນ ຣອຍຈັນແດ່ດອກ. ສະຕິກເຮັດເປັນລະຕິ. ເອົາເປົ່າ ໂອ້ ແມ່ນແທ້ນະ ມາຫ້ອງ. ເນາະ ຂະໜາດນີ້ກໍພໍແລ້ວເນາະ. ເບິ່ງ ໃສ່ຖົ່ວແມ່ ໃສ່ນັ້ນແມ່ເນາະ. ຢ່າໃຫ້ມັນຖືກ ຖືກແລ້ວຂົມ ສົ້ມກໍນາ ເຮັດຖືກແລ້ວສົ້ມ. ອັນນີ້ເອົາເກັບໄປຖິ້ມພຸ້ນເດີ. ນີ້ ຜ່ານະ. ເນາະ ນ້ອງໜ້ອຍໜຶ່ງເດີ ອ້າຍໄວ້ຫັ້ນກ່ອນ. ໂດຍ ໂດຍ. ກິນເລີຍ ກິນເລີຍ ກິນນ້ຳ ກິນນ້ຳ ກິນເລີຍ. ມາແລ້ວຊິສອນໃຫ້ເພິ່ນອັນກິນນັ້ນ ກິນເລີຍ. ດີ ອັນເຊື່ອມ ອັນນີ້ເຊື່ອມກັນ ເຊື່ອມ ມາເຊື່ອມ ເຊື່ອມ. ນີ້ ມັນຍາມຢາກກິນແລ້ວກະຈັບມາ ແລ້ວກະແບບນີ້ເດີ. ອັນນີ້ກະເອົາໄວ້ນີ້ເດີ. ຄັນຢາກກິນແລ້ວກະມາເປີດອອກ ກິນແລ້ວກະເອົາໄວ້ນີ້ ປົກນີ້ເດີ. ລູກພາເປັນບໍ່ເປັນ? ໃຫ້ພໍ່ພາເອົາບໍ່? ມາ ເອົາມັນ ອີ່ພໍ່ພາ ລູກໄປເອົາ ຫຼືວ່າໄປພາພຸ້ນເລີຍ ພາພຸ້ນເລີຍ. ເອົາ ຈັບໄປພາອີ່ພໍ່ ພໍ່ພາ ພໍ່ເຖົ້າຈັນຄືບໍ່? ດຽວລູກມາຫາພໍ່ເຖົ້າຈັນກ່ອນມາ ພາພໍ່ເຖົ້າຈັນກ່ອນ. ລູກສາວມຸກເພິ່ນໃຫ້ພາໃຫ້ພີ່ນ້ອງເອີຍ. ໃສ່ໝາກອັນ ເຫັນລະ. ພາພໍ່ເຖົ້າຈັນລະ ຈຶ່ງໄປພາຫາລູກເນາະ ລູກເນາະ. ສາວມຸກກະຄຳໂຮ ຄຳໂຮ ລູກສາວມຸກກະໄດ້. ໃສ່ເປັນ 3 ມື້ແລ້ວເນາະລູກເນາະ. ອຍຍັງກິນຕອນເຊົ້າ ກິນໝູໝົດແລ້ວ. ແຊບບໍ່? ກິນໝົດແລ້ວກະຕັ້ງນີ້ໄວ້ເດີ. ນີ້ ສົມມຸດວ່າກິນໝົດແລ້ວກະຕັ້ງນີ້ໄວ້ ນີ້ ອັນນີ້ເດີ. ເອົາ ເປືອດ ຊອກເອົາຫຍັງປຸບເນາະ. ໄປຕັ້ງໃສກໍໄດ້ ຕັ້ງພຸ້ນກໍໄດ້ເດີ. ຮະ ອັນນີ້ໄປຖິ້ມໝົດເດີ ບັດນັ້ນເດີ. ເອົາລູກຈັບນີ້. ໄອ້ຕິກກໍບໍ່ມີ. ເນີ ຄັນວ່າແມ່ນແລ້ວໝົດວ່າຢາກກິນໝາກພ້າວ. ໂອ້ ຢາກກິນໝາກພ້າວ. ນີ້ ກິນໝາກພ້າວ. ແຊບບໍ່? ສຸດຍອດເດີ. ກິນແລ້ວກໍມ້ຽນຫັ້ນເດີ. ແລ້ວມື້ຊ່ວຍແລ້ວອີ່ພໍ່ ລູກຊິມາພາໃຫ້ອີ່ພໍ່ກິນເດີ. ໂອ້ ສາລີແທ້ຮູ້ແລ້ວພີ່ນ້ອງເອີຍ ຊ່າງຜ່າແລ້ວອັນນີ້ນະ. ໂອ້ ຜ່າແລ້ວກໍຂູດກິນ ພໍດີ ພໍດີອ່ອນແຊບເນາະ. ແຊບອ້າຍ. ເບິ່ງອ້າຍລອງເບິ່ງ ເບິ່ງ. ປາດໂທ້ ພີ່ນ້ອງນະ ກຳລັງແຊບ ເອົາບ່ວງຂູດໄດ້. ນັ້ນຂອງບ່າວໄລ ໄປ ເອົາເນາະ. ອັນນີ້ ກິນດູ ນ້ຳໝົດແລ້ວນີ້. ໂອ້ ໝົດແລ້ວ. ໂອ້ ກິນໝົດຫຼາຍຂະໜາດ. ລີ ມາຜ່າແມ່ເຖົ້າແພັດເດ້. ຜ່າແລ້ວກໍຂູດໃຫ້ເພິ່ນເດ້ນະ. ເອີ ຊັ້ນ ປານມື້ໜຶ່ງອາດຊິມາຜ່າໃຫ້. ໄປ ໄປຜ່າ ໄປ ອ້າຍໄປຜ່າໝາກພ້າວເຮົາໄປ. ອັນນີ້ນະເນີ. ເອີຍ ໄຮ່ເຫາະເນີ. ວ້າ ວ້າ ສາວຕິກວ່າມື້ວານນີ້ ມັນຂີ້ໄຫ້ ມັນຂີ້ດື້ ມັນລູກບັກຂີ້ເຫຼົ້າ ລູກບັກນູນຂີ້ເຫຼົ້າ ບັກຂີ້ເຫຼົ້າຢູ່ປ່າ ວ່າສາວລີ ສາວຕິກກໍຊ່າງເວົ້າເດ້ພີ່ນ້ອງເອີຍ. ໄປ ໄປພາໃຫ້ລູກສາວມຸກ. ຜ່ານີ້ເລີຍ. ມາ ອີລູກ ອີພໍ່ຊິພາໃຫ້. ກໍຖືວ່າລົມກັນແລ້ວເດ້ພີ່ນ້ອງ. ແລ້ວສົງການແລ້ວ ລູກສາວມຸກຊິພາບ່າວບຸນນຳໄປຫາຈຸລູກໆ ໄປຊອກນ້ຳເນາະລູກເນາະ. ນ້ຳເຂົ້າຈຸອີເຕົ້າເນາະ. ບໍ່ມີກະມານເນາະ ເຮົາບໍ່ໄປເຮືອນສີນານີ້ ໄປນີ້ເນາະ. ຕົວໃດຂອງລູກ ຕົວນີ້ນະ ຕົວນີ້ເນາະ. ເອີ ລູກປອກລະ. ເຮັດບ່ອນອັນ ເຮັດມັນຕັ້ງກົ້ນໄດ້ກ່ອນເນາະ. ໂອ້ ນີ້ ຕັ້ງນັ້ນນີ້ໄດ້. ມານັບໄປຖິ້ມເດີລູກເດີ. ອຸ້ຍ ຕົກຊ້ຳນີ້. ຕັກນີ້ເນາະ. ເຮັດມັນງາມໆໃຫ້ລູກກ່ອນ. ໂອ້ ພໍດີງາມເລີຍເພິ່ນວ່າ. ອັນນີ້ເຈາະ ອັນນີ້ເຈາະແລ້ວມັນສົ້ມ. ໂອ້ ໄຂ່ເອົາເລີຍ ໄຂ່ແລ້ວກໍກິນເລີຍ. ອັນນີ້ຜ່າບໍ່? ຫັ້ນ ລູກໄຂ່ແລ້ວ ລູກໄຂ່ແລ້ວ ລູກກິນຝາມັນກ່ອນ. ກິນເລີຍຝາມັນນີ້ ແມ່ນເທົ່ານີ້ບາດນີ້ ໜ່ວຍທີຫ້າ. ຕິກ ໃຫ້ນ້ຳພາໃຫ້ບໍ່? ນ້ອງພາກໍເປັນ ຊັ້ນນະ. ເຮັດກົດຕັງນະນີ້ ກິນຫຍ້າຢູ່ ຮະ ມັນຫູໜ້ອຍຢູ່. ດູ ອັນນີ້ໄປເຮືອນເດີລູກເດີ. ອັນນີ້ພາເອລີກ່ອນ. ແຊບບໍ່? ອັນນ້ອງແທ້ເຮັດຜູ້ດຽວໄດ້ເນາະ. ມານຳໄປມ້ຽນເດີລູກເດີ ມ້ຽນໃສ່ຕາຂີ້ເຫຍື້ອ. ເອົາພາສາວລີໄປສົ່ງກ່ອນພີ່ນ້ອງເອີຍເນາະ ເພາະວ່າຢືມພາສາວລີມາເດ້. ເອົ້າ ແກກໍຊ່າງໂບ້ເດ້ພີ່ນ້ອງເອີຍ. ກິນແບບອັນນັ້ນແຫຼະ ຄັກດີໜ້ອຍໜຶ່ງເດ້ພີ່ນ້ອງເນາະ. ຈະບໍ່ອັນນັ້ນ ເພິ່ນກໍເອົາບ່ວງເຈາະເອົາ ຊ້ອນໃຫ້ຮູ້ຈັກກິນ. ແຊບບໍ່? ຊັ້ນລະພີ່ນ້ອງ ເນາະ. ແປ້ງດຳກ່ອນນະ. ໂດຍ ຖືວ່າຈົບພາລະກິດພີ່ນ້ອງເອີຍ ເອົາໝາກພ້າວໃຫ້ຜູ້ເຖົ້າຜູ້ແກ່ ພໍເສີມເນາະພີ່ນ້ອງເນາະ ເສີມອັນຮ່າງກາຍ ບຳລຸງສຸຂະພາບຮ່າງກາຍແຕ່ເຊົ້າກັນມື້ນີ້. ຄິດວ່າຊິຕົ້ນຊ່ວຍ ແຕ່ຈິງແລ້ວເພິ່ນກໍເອົາ ເພິ່ນກໍມາກິນເລີຍ. ໂອ້ ແຊບເນາະ ຍິ້ມເປີຍໆເລີຍ. ກິນນະ ກິນແລ້ວບັດນັ້ນກໍພາແລ້ວກໍເອົາບ່ວງຂວດກິນເດີ. ຈະໄດ້ບອກລາວນຳຫຼັງອີກພີ່ນ້ອງເນາະ ໜ້າຈະບໍ່ເປັນດອກ. ຖືວ່າແນວນັ້ນແຫຼະພີ່ນ້ອງເນາະ ຖືວ່າຄລິບນີ້ບ່າວນຳຈະຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນເນາະພີ່ນ້ອງເນາະ ແລ້ວກໍພົບກັນໃໝ່ໃນຄລິບຕໍ່ໄປເດີພີ່ນ້ອງເນາະ. ຄລິບນີ້ບ່າວນຳຂໍກ່າວຄຳວ່າ ສະບາຍດີ.